ກອງປະຊຸມເຜີຍແຜ່ວຽກງານການຫັນເປັນດິຈິຕອນ ໃຫ້ແກ່ພະນັກງານການນຳເມືອງ ແລະ ການນຳບ້ານຢູ່ເມືອງຈັນທະບູລີ. ກອງປະຊຸມເຜີຍແຜ່ວຽກງານການຫັນເປັນດິຈິຕອນໃຫ້ແກ່ພະນັກງານການນຳເມືອງ ແລະ ການນຳບ້ານຢູ່ເມືອງຈັນທະບູລີ ໄດ້ຈັດຂຶ້ນໃນວັນທີ 13 ພະຈິກ 2025 ໂດຍການເຂົ້າຮ່ວມຂອງທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ, ມີທ່ານ ສຸພາ ເຮືອງແກ່ນທານ ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຈັນທະບູລີ, ບັນດາຫົວໜ້າຫ້ອງການ, ນາຍບ້ານ ແລະ ຮອງນາຍບ້ານ 30 ບ້ານເຂົ້າຮ່ວມ. ໃນພິທີ ທ່ານ ແສງສາທິດ ພິມເມືອງ ໄດ້ກ່າວເປີດກອງປະຊຸມວ່າ ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ປັດຈຸບັນນີ້ ພັກລັດຖະບານໄດ້ຖືສຳຄັນຕໍ່ກັບວຽກງານການຫັນເປັນດິຈິຕອນ, ການຫັນເປັນແບບທັນສະໄໝເຂົ້າໃນວຽກງານການພັດທະນາ ແລະ ຄຸ້ມຄອງເສດຖະກິດສັງຄົມ ແລະ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງຈັນທະບູລີ ທີ່ໄດ້ລະບຸໄວ້ຢູ່ໃນເປົ້າໝາຍ ແລະ ຈຸດສຸມຂອງການພັດທະນາຢູ່ເມືອງຈັນທະບູລີ. ສະນັ້ນ, ກອງປະຊຸມເຜີຍແຜ່ວຽກງານການຫັນເປັນດິຈິຕອນໃຫ້ແກ່ພະນັກງານການນຳເມືອງ ແລະ ການນຳບ້ານຢູ່ເມືອງຈັນທະບູລີ ຈຶ່ງມີຄວາມຈຳເປັນ, ມີຄວາມສຳຄັນຫຼາຍ. ມື້ນີ້ທາງຫ້ອງການເຕັກໂນໂລຊີ ແລະ ການສື່ສານ ກໍຄືຄະນະກຳມະການປົກຄອງເມືອງຈັນທະບູລີ ຈຶ່ງໄດ້ເຊື້ອເຊີນນັກວິທະຍາກອນຈາກກະຊວງເຕັກໂນໂລຊີ ແລະ ການສື່ສານ ມາຈັດຕັ້ງເຜີຍແຜ່ໃຫ້ບັນດາທ່ານໄດ້ຮັບຮູ້ກ່ຽວກັບພື້ນຖານການຫັນເປັນດິຈິຕອນ, ການບໍລິຫານລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ພ້ອມນີ້ພວກເຮົາຈະໄດ້ຮັບຟັງການເຜີຍແຜ່ກ່ຽວກັບດຳລັດວ່າດ້ວຍການບໍລິຫານ ແລະ ບໍລິການລັດແບບດິຈິຕອນ, ການຫັນເປັນເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ໃນພິທີຍັງໄດ້ຮຽກຮ້ອງມາຍັງບັນດາທ່ານທີ່ເຂົ້າຮ່ວມໄດ້ສົນທະນາແລກປ່ຽນບົດຮຽນນຳກັນ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ.